ສະບາຍດີພີ່ນ້ອງ ພົບກັບຂ້າພະເຈົ້າ ບ່າວບັນດອນ. ມື້ນີ້ມາຍ່າງອອກກຳລັງກາຍພີ່ນ້ອງ ຢູ່ທີ່ບ້ານທ່າຫຼວງເນາະ ບ້ານທ່າຫຼວງ ຫຼືວ່າບ້ານຫຼັກເມືອງນີ້ແຫຼະ ແຖວນີ້ແຫຼະພີ່ນ້ອງ. ຍ່າງອອກກຳລັງກາຍຍາມເຊົ້າພີ່ນ້ອງ. ຂະນະນີ້ເວລາປະມານ 6 ໂມງ 30 ນາທີພີ່ນ້ອງ. ເຮັດກິນກັບມາແຕ່ 6 ໂມງພຸ້ນແຫຼະເນາະ. ຜ່ອນຄາຍ ມາສ່ອງເບິ່ງນ້ຳຂອງພີ່ນ້ອງ ວ່ານ້ຳຂອງຂຶ້ນຫຼາຍບໍ່. ຂຶ້ນໜ້ອຍໜຶ່ງເນາະ. ຫຼັງຈາກລົດລະດັບໄປຫຼາຍເຕີບນະ ແຕ່ວ່າມາກຂຶ້ນມາອີກແດ່ ແຕ່ວ່າບໍ່ທັນເຖິງຂັ້ນລະດັບສ່ຳເກົ່າເນາະພີ່ນ້ອງເນາະ. ບັນຍາກາດຍ່າງຜ່ອນຄາຍເນາະ ອາກາດກະຄຶ້ມເນາະ ຄຶ້ມຝົນ ມືດເນາະ ບໍ່ທັນເຫັນແດດ. ຝົນຕົກຄືນນີ້ເບິດຄືນເນາະພີ່ນ້ອງ ຝົນຕົກຄືນນີ້ເບິດຄືນ ກະຄ່ອນຂ້າງວ່າຄຶ້ມເນາະ ອາກາດກະສົດຊື່ນແຈ່ມໃສ ເຢັນສະບາຍດີພີ່ນ້ອງ ເຢັນສະບາຍດີ. ແຕ່ວ່າມື້ຄືນນີ້ນອນໂຮງໝໍ ເພາະວ່ານ້ອງບໍ່ສະບາຍເນາະ ນ້ອງບໍ່ສະບາຍ ກໍມານອນໂຮງໝໍ ບາດຫຼັບບາດຕື່ນ ຜູດລຸກຜູດນັ່ງຢູ່ຊັ້ນແຫຼະພີ່ນ້ອງເອີຍ. ໂຮງຮຽນປະຖົມເນາະ ຜູດລຸກຜູດນັ່ງຢູ່ຊັ້ນແຫຼະ ເພາະວ່າໂຮງໝໍກະຄືເວົ້າແຫຼະ ກະມິນບາດມິນຢາ ທຳມະຊາດເນາະ. ຄັນຫ້ອງພິເສດກະອາດຊິສະບາຍແດ່ໜ້ອຍໜຶ່ງ ຫ້ອງລວມກະຫຼາຍຜູ້ຫຼາຍຄົນເນາະ. ການເຈັບການເປັນກະບໍ່ມີໃຜຢາກ ໜິງຫາບໍ່ເຫັນເນາະ ບໍ່ມີໃຜຢາກເປັນ ແຕ່ວ່າມັນກະຈຳເປັນວ່າຊັ້ນຊະ. ພະຍາດໂລຄາ ບໍ່ຢາກເປັນມັນກະໄດ້ເປັນຫັ້ນແຫຼະວ່າ ພີ່ນ້ອງເອີຍ ບໍ່ຢາກເປັນມັນກະໄດ້ເປັນ ຄວາມເຈັບຄວາມເປັນພີ່ນ້ອງເອີຍ ບໍ່ວ່າໃຜໄດ້. ທ່ຽວເປັນເດີ ຢູ່ໜອງກະໄດ້. ໂອ້ ສົດຊື່ນແຈ່ມໃສດີມື້ນີ້ ຜ່ອນຄາຍແດ່ພີ່ນ້ອງ. ຢູ່ໂຮງໝໍໃສ່ແຕ່ຜ້າປິດປາກພີ່ນ້ອງ ເອົາອອກກະຄືຫາຍໃຈບໍ່ລວງ. ປິດເຂົ້າແດ່ກະໄຄແດ່. ເປັນຫຍັງຈັ່ງປິດ ເພາະວ່າມັນມິນບາດມິນຢານະ ຫາຍໃຈບໍ່ຢາກຄັກຫັ້ນນະ ກະເລີຍວ່າປິດໄວ້ຊະ ໃສ່ຜ້າປິດປາກໄວ້. ບັນຍາກາດພີ່ນ້ອງ ບັນຍາກາດຍາມເຊົ້າໆເດີພີ່ນ້ອງເອີຍ. ບັນຍາກາດນະຄອນປາກເຊພີ່ນ້ອງເອີຍ ນະຄອນປາກເຊ. ຢູ່ປາກເຊມາ 10 ກວ່າປີແລ້ວພີ່ນ້ອງເອີຍ 10 ກວ່າປີ. ໄປຢູ່ບ່ອນອື່ນກະຄາວດຽວເນາະ ແຕ່ວ່າຢູ່ປາກເຊຢູ່ດົນໆ ນັບໄດ້ກະຊິປະມານ 10 ກວ່າປີແລ້ວ ຕັ້ງແຕ່ຢູ່ມານີ້ ແລ້ວກະຈາກປາກເຊໄປ ກັບມາຢູ່ປາກເຊຄືນອີກໄດ້ 2-3 ປີແລ້ວ. ຜູກພັນກັບປາກເຊຫຼາຍອີ່ຫຼີ. ປາກເຊນີ້ຖາມວ່າເປັນເມືອງໃຫຍ່ບໍ່? ເປັນເມືອງບໍ່ໃຫຍ່ປານໃດພີ່ນ້ອງ ເມືອງນ້ອຍໆ ແຕ່ວ່າກະຂະໜາດ GDP ຫຼືວ່າຄວາມຈະເລີນ ການພັດທະນາ ກະຖືວ່າໄປໄດ້ໄວເຕີບເນາະ ໄປໄດ້ໄວເຕີບ ຖືວ່າຈະເລີນຢູ່ໃນລະດັບໜຶ່ງນະພີ່ນ້ອງ. ໃຜບໍ່ເຄີຍມາເມືອງປາກເຊ ຫຼືພາກໃຕ້ກະລອງເບິ່ງເດີພີ່ນ້ອງເດີ ເມືອທ່ຽວນະຄອນປາກເຊ. ຈຸດທ່ອງທ່ຽວກະຫຼາຍຢູ່ພີ່ນ້ອງ ພູພຽງບໍລິເວນພຸ້ນນະ ແຂວງຈຳປາສັກນີ້ ເວົ້າລວມແລ້ວກະແມ່ນມີປາກຊ່ອງບໍລິເວນເນາະ ແລ້ວກະທ່ຽວໃນເມືອງປາກເຊແດ່ ກະລົງໄປເມືອງໂຂງພຸ້ນ ສີພັນດອນພຸ້ນເນາະ ກະມີຫຼາຍບ່ອນເນາະ ໃຫ້ທ່ຽວໃຫ້ຊົມ ທຳມະຊາດ ນ້ຳຕົກ ພູຜາປ່າໄມ້ຫັ້ນແຫຼະວ່າຊະ ພູຜາປ່າໄມ້ຫັ້ນແຫຼະວ່າຊະເນາະ. ໂອ້ ເຂົາເຈົ້າກະມາຂາຍກາເຟພີ່ນ້ອງ ລົດເດືອງ ເຂົາເຈົ້າມາຂາຍກາເຟລົດແດງເນາະ. ຮ້ານກາເຟເຄື່ອນທີ່ ເອົາກາເຟມາລົງລະ ສຳລັບພະນັກງານ ພໍ່ຄ້າຊາວຂາຍເຂົາ. ຜູ້ທີ່ດື່ມ ສາຍດື່ມກາເຟ ມັກດື່ມກາເຟເນາະ ນັ່ງໂຊກັນ ຈິບກາເຟຍາມເຊົ້າໆ ແລ້ວແຕ່ວ່າຜູ້ໃດມັກເນາະ ພີ່ນ້ອງເນາະ. ເຂົາເຈົ້າກຳລັງມາເປີດໃຫ້ບໍລິການ. ບາງທີແມ່ໃຫຍ່ລາວຍ່າງອອກກຳລັງກາຍ ຊິໄດ້ເຂົ້າໂຮງໝໍຄືນນະພີ່ນ້ອງ. ໄປຫາຊື້ຂອງຢູ່ຂອງກິນກ່ອນ ໄປຫາຊື້ຂອງຢູ່ຂອງກິນໃຫ້ນ້ອງກ່ອນ. ຕິດຕາມອາການໄປອີກໜ້ອຍໜຶ່ງເນາະ ຕິດຕາມອາການໄປອີກວ່າ ຄັນອາການໄຄແນ່ເນາະ ແລ້ວແຕ່ວ່າແພດໝໍເພິ່ນຊິເຊັກບິນໃຫ້ອອກມື້ໃດເນາະ. ແຕ່ວ່າເພິ່ນວ່າໄຄແນ່ ເມືອນອນຢູ່ເຮືອນຢູ່ຊານ ກະຊິໄດ້ອອກເນາະ. ຫາກໍໄດ້ນອນຄືນນີ້ເນາະ ເຂົ້າໂຮງບານຄືນນີ້. ພະຍາດເກົ່າເພິ່ນແຫຼະພີ່ນ້ອງ ພະຍາດເກົ່າເພິ່ນ ເມື່ອຍ ຫາຍໃຈຍາກ ຫາຍໃຈລຳບາກ ຫຼາຍພະຍາດແຫຼະພີ່ນ້ອງເອີຍ ຫຼາຍພະຍາດ ພະຍາດກໍໄດ້ ເປັນເລື້ອຍໆຢູ່ ຄ່ອນເຊົາຄ່ອນເປັນຢູ່ຊັ້ນແຫຼະ. ຮຽນແພດ ເພິ່ນເປັນນັກຮຽນແພດ ຮຽນປີ 2 ນີ້ອີກປີໜຶ່ງ ປີປາຍນີ້ກະຊິຈົບ ແຕ່ວ່າກໍມີແຕ່ປ່ວຍເຈັບອອດໆແອດໆ ພີ່ນ້ອງເອີຍ ຄົນພະຍາດ ແຕ່ວ່າບໍ່ຢາກຮຽນ ແຕ່ວ່າທີ່ວ່າບໍ່ຮຽນກໍວ່າຢາກຮຽນເນາະ ກະໜິງຫາບໍ່ເຫັນ ອາການເນາະ ພະຍາດ ຄວາມເຈັບເປັນເອັນອຸ່ນເນາະ. ບໍ່ຢາກເປັນກໍເປັນຫັ້ນນະພີ່ນ້ອງ. ກຳລັງຍ່າງເຂົ້າໂຮງໝໍພີ່ນ້ອງ ກຳລັງຍ່າງເຂົ້າໂຮງໝໍ. ຫຼາຍຄົນກໍອອກໄປ ຫຼາຍຄົນກໍເຂົ້າມາພີ່ນ້ອງເອີຍ ໂຮງໝໍນີ້ ຫອບປົກ ຫອບຜ້າຫົ່ມຜ້າປົກມາເຝົ້າລູກເຝົ້າເຕົ້າ. ມື້ນັ້ນກໍໂຫຍຫວຍແຮງພີ່ນ້ອງເອີຍ ໄຫ້ສະໜັ່ນຫວັ່ນໄຫວກັນ. ເຂົາເຈົ້າເສຍຊີວິດແລ້ວເຂົາກໍເອົາເມືອເນາະ ກັບບ້ານກັບເມືອງ. ໂອ້ ນີ້ແຫຼະສັດຈະທຳຊີວິດພີ່ນ້ອງເອີຍ. ຮູ້ແຕ່ມື້ເກີດ ແຕ່ບໍ່ຮູ້ມື້ຕາຍ. ຈັກເຮົາຊິເປັນແບບໃດ. ຕອນນີ້ກໍຍ່າງອອກມາຊື້ຂອງກິນເນາະພີ່ນ້ອງເນາະ ຊື້ຂອງກິນ ຊື້ເຂົ້າຜັດໄປໃຫ້ນ້ອງເນາະ. ສ່ວນເຮົາກໍກິນຊາລາເປົາພີ່ນ້ອງ ພໍດີບໍ່ຄິດຢາກອີ່ຫຍັງນະພີ່ນ້ອງ. ເຂົ້າປຽກ ເຂົ້າຜັດ ອາຫານຫວານຄາວກໍກິນເບິດແຫຼະເນາະ ບໍ່ຢາກ ເລີຍຢາກກິນຊາລາເປົາອຸ່ນທ້ອງແລ້ວກໍແລ້ວໄປ. ມາໂຮງໝໍກະມັນບໍ່ຄິດຢາກອີ່ຫຍັງນະພີ່ນ້ອງ ອີ່ມ. ເຂົ້າບໍ່ແຊບ. ໂອ້ ແມ່ໃຫຍ່ຂາຍ ກິນບໍ່ເຂົ້າໂພດໄກ່ ກິນບໍ່ມັນ. ານທີ່ທີ່ບໍ່ຢາກມາຄືໂຮງໝໍພີ່ນ້ອງ. ມາແລ້ວກໍນອກຈາກຈະເສຍເງິນແລ້ວກໍແມ່ນໝິ່ນບ້ານໝິ່ນຢາແຫຼະພີ່ນ້ອງເອີຍ. ແນວໂຮງໝໍເນາະ ເຈັບເປັນເອັນອຸ່ນ ໃຫ້ວ່າ ໂອ້ ໂຮງໝໍຈຳປາສັກພີ່ນ້ອງ ຈຳປາສັກຮອສປິທໍລພີ່ນ້ອງ. ໄຂ້ອອກແລ້ວບໍ່? ໄຂ້ອອກໂຮງໝໍ. ໂອ້ ຫອມທວນເວີຍ. ໂອ້ຍ ບໍ່ໄດ້ຊື້ນ້ຳມາ ນ້ຳເບິດແລ້ວ. ເດ້ນະ ຫອມທວນເວີຍ. ເຈີສູດແມ່ໃຫຍ່ນັ້ນເປັນແນວໜຶ່ງອີກເດ້. ເອົາ ໃຫ້ມັນ ຕັ້ງໃຫ້ມັນນິ່ງໆກ່ອນຈັ່ງກິນ. ແຊບບໍ່ວຽງ? ນ້ອງສາວພີ່ນ້ອງເອີຍ ຖອດອົກຊີແລ້ວ ຖອດອົກຊີອອກແລ້ວ ໄຄແນ່ແລ້ວ ອາການດີຂຶ້ນ ກິນເຂົ້າໄດ້ແລ້ວ. ຫຼັງຈາກທີ່ວ່າໄປຍ່າງຫຼິ້ນຕອນເຊົ້າເນາະພີ່ນ້ອງເນາະ ກະບໍ່ໄດ້ຖ່າຍຕໍ່ເນື່ອງ ກະຄືຈົນຮອດຄ່ຳຮອດມືດພີ່ນ້ອງ ຈົນຮອດຄ່ຳຮອດມືດ ເບິດນັ່ງກະນອນ ເບິດນອນກະນັ່ງເນາະພີ່ນ້ອງເອີຍ. ແລ້ວກະກິນເຂົ້າ ແລ້ວກະນອນຢູ່ຊີ້ແຫຼະພີ່ນ້ອງ ລໍຖ້າຟັງອາການເນາະ ເບິ່ງອີກເນາະ ຄາດວ່າປະມານຕອນເຊົ້າໜ້າຈະໄດ້ອອກໂຮງພະຍາບານເນາະ. ຕອນນີ້ກະຖອດອົກຊີແລ້ວພີ່ນ້ອງ. ນີ້ນາງເອກປະຈຳຊ່ອງຂອງເຮົາກໍປະມານນີ້ເນາະ. ໂອ້ຍ ລໍລຸ້ນເດີວ່າຊິຖືກເລກບໍ່ມື້ນີ້. ພໍແຕ່ລູກໄລ່ປົດອົກຊີກໍແມ່ນແທງເລກໂລດພີ່ນ້ອງເອີຍ. ຄົນເປັນພະຍາດຫຼາຍພີ່ນ້ອງ ຢູ່ແຂວງຈຳປາສັກນີ້ ຢູ່ໂຮງໝໍນີ້ ແບບວ່າເປັນປະເພດແບບພວກເປັນຕັບ ເປັນປອດເນາະ ແລ້ວກໍພະຍາດອື່ນໆອີກຫຼາຍຢ່າງ. ຄູ່ມື້ນີ້ຄົນເປັນໂລກຫຼາຍພີ່ນ້ອງ. ມັນຊິກ່ຽວຂ້ອງກັບອາຫານການກິນບໍ່ເນາະພີ່ນ້ອງເນາະ ພວກກ່ຽວກັບອາຫານການກິນນີ້ແຫຼະ ສານເຄມີຫຼາຍເນາະ ຄູ່ມື້ນີ້ນະເນາະພີ່ນ້ອງ. ພະຍາດກໍບຽດບຽນຫຼາຍ ທຸກຢ່າງຫັ້ນແຫຼະ ນ້ຳເປັນພິດ ອາກາດເປັນພິດ ອາຫານການຢູ່ການກິນປົນເປື້ອນສານເຄມີນະພີ່ນ້ອງ. ເຖິງວ່າສຸຂະພາບຮ່າງກາຍບໍ່ມີໃຜປາດຖະໜາຢາກມາ ແຕ່ກໍໄດ້ມາໄດ້ໂຮງໝໍນີ້ພີ່ນ້ອງເອີຍ. ຄວາມເຈັບຄວາມປ່ວຍ ຄວາມເຈັບຄວາມເປັນເນາະພີ່ນ້ອງເນາະ. ຕອນນີ້ກໍລໍຖ້າຟັງອາການໄປເນາະພີ່ນ້ອງເນາະ ປະມານຕອນເຊົ້ານະຈະໄດ້ອອກໂຮງພະຍາບານເນາະ. ເຊັກບິນອອກ ຕິດຕາມອາການໄປກ່ອນເນາະພີ່ນ້ອງເນາະ. ຝົນກໍຕົກພີ່ນ້ອງ ປາກເຊ ຝົນຕົກທາງນອກແຍະໆໆພຸ້ນ. ຝົນຕົກລິນເລີຍ. ມີຜູ້ມາໃໝ່ ຜູ້ເກົ່າກໍອອກໄປນຳ ຜູ້ໃໝ່ກໍມາ ປ່ຽນກັນເລີຍບໍ່ຂາດສາຍພີ່ນ້ອງ ຄວາມເຈັບຄວາມເປັນ. ມື້ອື່ນຕອນເຊົ້າກໍຊິໄດ້ອອກໂຮງພະຍາບານແລ້ວບາດນີ້ ຊິໄດ້ກັບບ້ານກັບເຮືອນກັບຫ້ອງ. ແຕ່ພີ່ນ້ອງ ຄືເອີ້ນວ່າສັດຈະທຳຊີວິດເນາະພີ່ນ້ອງເນາະ. ເກີດມາແລ້ວກໍເກີດແກ່ເຈັບຕາຍເນາະ ເກີດມາແລ້ວກໍມີຄວາມເຈັບຄວາມປ່ວຍ ຄວາມເຖົ້າຄວາມແກ່ ແລ້ວກໍຄວາມຕາຍເນາະ. ຫຼີກລ່ຽງບໍ່ໄດ້ພີ່ນ້ອງ ເມື່ອເຈັບເປັນເອັນອຸ່ນກໍປິ່ນປົວກັນໄປເນາະ ຈົນສຸດຄວາມສາມາດເນາະ. ປົວໄດ້ກໍປົວເນາະ ປົວບໍ່ໄດ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ. ນັ້ນແຫຼະ ພະພຸດທະເຈົ້າເພິ່ນບອກວ່າໃຫ້ຕັ້ງຢູ່ໃນຄວາມບໍ່ປະໝາດເນາະພີ່ນ້ອງເນາະ. ຊີວິດຂອງເຮົາບໍ່ຍືນຍາວ ໃຊ້ຊີວິດທີ່ເຫຼືອຢູ່ນີ້ ໃຫ້ຢູ່ກັບປັດຈຸບັນເນາະ ຢູ່ໃນຄວາມຮູ້ສຶກ ຢູ່ໃນສິ່ງທີ່ດີງາມເນາະ ປະພຶດຕົນໃຫ້ເປັນປະໂຫຍດແກ່ສັງຄົມເນາະ ແກ່ໂລກນີ້ແຫຼະພີ່ນ້ອງເອີຍ. ປະພຶດຕົນໃຫ້ເປັນຄົນດີເນາະ ຂອງສັງຄົມ ຂອງບ້ານ ຂອງເມືອງ ຂອງພໍ່ ຂອງແມ່ເນາະ. ຊີວິດເຮົາຈັ່ງຊິມີຄຸນຄ່າເນາະພີ່ນ້ອງເນາະ. ຊິປະມານນີ້ເນາະພີ່ນ້ອງເນາະ. ຢູ່ໂຮງໝໍກະໝູບນອນໄປຈັ່ງຊີ້ເດ້ພີ່ນ້ອງເອີຍ ດີ້ຊົນນອນໄປ ບາດຫຼັບບາດຕື່ນຢູ່ຊັ້ນແຫຼະ. ບາດຕື່ນບາດຫຼັບຢູ່ຊັ້ນແຫຼະ ມັນກະບໍ່ສະບາຍຄືນອນຢູ່ເຮືອນເຮົາໄດ໋ເນາະ. ບໍ່ຢາກມານອນຢູ່ນີ້ດອກ ແຕ່ມັນກະຈຳເປັນພີ່ນ້ອງເອີຍ. ຝາກຂໍ້ອັດຂໍ້ທຳ ຝາກຂໍ້ຄິດເນາະພີ່ນ້ອງເນາະ. ແລະຊີວິດເຮົາ ສັດຈະທຳຊີວິດ ມັນບໍ່ທ່ຽງເນາະ ສັງຂານໃບນີ້ ສັງຂານນີ້ມັນບໍ່ທ່ຽງ ມີຄວາມເສື່ອມໄປເປັນທຳມະດາເນາະ. ເຮົາບໍ່ສາມາດທີ່ຈະປະຄັບປະຄອງ ຫຼືວ່າບັງຄັບບັນຊາໄດ້ເນາະ. ເມື່ອເກີດຂຶ້ນມາແລ້ວກໍມີການເຈັບການປ່ວຍ ຮ່າງກາຍກໍເສື່ອມໂຊມໄປຕາມການເວລາເນາະ. ມີແກ່ ເກີດແກ່ແລ້ວກໍແກ່ ແລ້ວກໍປ່ວຍ ກໍລົ້ມກໍໂຊ ເຈັບ ແລ້ວກໍຕາຍເນາະພີ່ນ້ອງເນາະ ມະນຸດເຮົາ. ເພາະສະນັ້ນແຫຼະ ທຸກຄົນຢ່າປະໝາດເນາະ ໃນຊີວິດເນາະພີ່ນ້ອງເນາະ. ຝາກໄວ້ໃຫ້ຄິດເດີພີ່ນ້ອງ ຝາກໄວ້ໃຫ້ຄິດເນາະ. ຕື່ນເຊົ້າວັນໃໝ່ພີ່ນ້ອງເອີຍ ຖືວ່າເປັນຄືນສຸດທ້າຍ. ມື້ນີ້ຄາດວ່າອາດຊິໄດ້ອອກຈາກໂຮງພະຍາບານພີ່ນ້ອງ. ຄາດວ່າອາດຈະໄດ້ອອກຈາກໂຮງພະຍາບານ ລໍຖ້າໝໍໃຫຍ່ເພິ່ນມາ. ນອນໂຮງພະຍາບານສອງຄືນແລ້ວພີ່ນ້ອງ. ບັນຍາກາດໂຮງໝໍ ໝູບໄປນອນໄປຊີ້ແຫຼະ. ໂອ້ຍ ການຢູ່ການເຈັບ ຄົນເຈັບຫຼາຍຂະໜາດ ອອກໜີເມືອນຳກໍມີ. ຄືນນີ້ມີຄົນເຈັບແຮງ ເຂົາເຈົ້າເອົາຂຶ້ນຫ້ອງ ICU ພີ່ນ້ອງເອີຍ ຕາອີ່ໂຕນເຂົາ. ເຂົາເຈົ້າມາຂາຍເຄື່ອງ. ບໍ່ ເຂົາເຈົ້າມາຂາຍເຄື່ອງ ເມືອນຳກໍມີ. ເຈົ້າໜ້ອຍກໍມາໃໝ່. ຄືນນີ້ຝົນກໍຕົກເບິດຄືນ. ເຂົາເຈົ້າມາຂາຍເຄື່ອງຂາຍຫຍັງກໍມີ. ເລື່ອງວິໄລຕື່ນແລ້ວ. ປະມານ 7-8 ໂມງພຸ້ນລະພີ່ນ້ອງ ອາດຈະ 7-8 ໂມງກໍຊິໄດ້ອອກຈາກໂຮງພະຍາບານເນາະ. ຕອນນີ້ລໍຖ້າແພດເພິ່ນເຊັນອະນຸມັດເນາະພີ່ນ້ອງເນາະ. ລໍຖ້າທ່ານໝໍເພິ່ນເຊັນອະນຸມັດ ແລ້ວກໍຈະໄດ້ອອກໂຮງພະຍາບານເນາະພີ່ນ້ອງເນາະ. ຫຼັງຈາກທີ່ວ່າໄດ້ມານອນເຝົ້ານ້ອງເນາະ 2 ວັນພີ່ນ້ອງ. 2 ວັນທີ່ໄດ້ມານອນເຝົ້ານ້ອງສາວ ທີ່ວ່າເພິ່ນບໍ່ສຳບາຍເນາະ ເອີ້ນວ່າເປັນໂລກ ໂລກທີ່ວ່າເກີດຈາກຄວາມຄຽດ ຄວາມກັງວົນນະເນາະພີ່ນ້ອງ ແລ້ວກະເມັດເລືອດຈາງເນາະ ເມັດເລືອດຈາງ ເອີ້ນວ່າເປັນຄົນແບບວ່າສຸຂະພາບອັນພູມຕ້ານທານບໍ່ດີລະພີ່ນ້ອງ ພູມຕ້ານທານບໍ່ດີນະພີ່ນ້ອງ ປະມານນັ້ນນະ. ໂລກທີ່ເພິ່ນເປັນຫຼັກໆ ກໍແມ່ນໂລກແພນິກເນາະ. ໂລກແພນິກນີ້ແມ່ນໂລກພະຍາດທີ່ກ່ຽວກັບຄວາມກັງວົນ ກ່ຽວກັບຄວາມກັງວົນຕ່າງໆເນາະ. ເຊັ່ນຕົວຢ່າງວ່າ ກັງວົນວ່າຕົວເອງນີ້ຊິເຮັດໃນສິ່ງໜຶ່ງໃດສິ່ງໜຶ່ງ ເຊັ່ນຕົວຢ່າງວ່າ ກັງວົນວ່າຕົວເອງຊິເຮັດບໍ່ໄດ້ໃນບາງສິ່ງບາງຢ່າງ ໂດຍທີ່ຕົນເອງຕັ້ງເປົ້າໄວ້ນະພີ່ນ້ອງ ຫຼືວ່າຄາດຫວັງໄວ້ວ່າເຮົາຊິເຮັດສິ່ງນັ້ນສິ່ງນີ້ ຕົວຢ່າງວ່າເຮັດບໍ່ໄດ້ ຜິດຫວັງເນາະ ບໍ່ໄດ້ຕາມເປົ້າຈັ່ງຊີ້ນະພີ່ນ້ອງ. ແລ້ວກະເປັນແບບວ່າຫົວໃຈສັ່ນຈັ່ງຊີ້ນະ ຫົວໃຈເຕັ້ນຜິດປົກກະຕິ ແໜ້ນໜ້າເອິກ ຊິຫາຍໃຈບໍ່ອອກຈັ່ງຊີ້ນະພີ່ນ້ອງ. ແລ້ວກະວິຕົກກັງວົນວ່າຕົວເອງຊິເສຍຊີວິດ ໂດຍທີ່ບໍ່ຮູ້ສາເຫດນະພີ່ນ້ອງ. ໂດຍທີ່ຕົວເອງບໍ່ຮູ້ສາເຫດນະພີ່ນ້ອງ ເປັນແນວນັ້ນ. ເຂົາເອີ້ນວ່າໂລກປະສາດນະ ເວົ້າງ່າຍໆວ່າໂລກປະສາດ ໂລກປະສາດເນາະພີ່ນ້ອງເນາະ. ເວົ້າງ່າຍໆວ່າໂລກປະສາດນະພີ່ນ້ອງ. ໂລກທີ່ເກີດຈາກຄວາມວິຕົກກັງວົນຕ່າງໆຫັ້ນນະພີ່ນ້ອງ. ບາງເທື່ອກໍຢ້ານແບບຫຼອນໆ ແບບຢ້ານວ່າຕົວເອງເສຍຊີວິດໂດຍທີ່ບໍ່ຮູ້ສາເຫດ ກະສັບກະສ່າຍຫຍັງຕ່າງໆເນາະ ຫົວໃຈເຕັ້ນໄວ ເຕັ້ນຜິດປົກກະຕິເນາະ ແລ້ວກະເມື່ອຍ ຫາຍໃຈບໍ່ອອກ ແໜ້ນໜ້າເອິກຈັ່ງຊີ້ນະພີ່ນ້ອງ. ໂລກແພນິກ ແພນິກເນາະ ອັນຕາມແພດເພິ່ນເວົ້ານະ. ໂລກແພນິກນີ້ເອີ້ນວ່າເປັນໂລກທີ່ເກີດຈາກຄວາມວິຕົກກັງວົນ ຫຼືວ່າເປັນໂລກທີ່ວ່າກ່ຽວກັບຄວາມວິຕົກກັງວົນເນາະ ເປັນອາການຊະນິດໜຶ່ງເນາະ ທີ່ເຮັດໃຫ້ເກີດມີຄວາມຕະໜົກ ຕົກໃຈກະທັນຫັນຈັ່ງຊີ້ນະພີ່ນ້ອງ. ແລະກະເຮັດໃຫ້ຕົວເອງຄິດມາກ ຄິດຫຼາຍ ຫົວໃຈກະເຕັ້ນໄວ ຮູ້ສຶກຜິດປົກກະຕິເນາະ ເຮັດໃຫ້ຫົວໃຈເຕັ້ນໄວ ແລ້ວກະຄິດວ່າຕົວເອງຊິຕາຍຫຍັງຈັ່ງຊີ້ນະ ເກີດມີຄວາມຢ້ານຈັ່ງຊີ້ນະ ແລ້ວກະແໜ້ນໜ້າເອິກເນາະ ເມື່ອຍໄວ ເມື່ອຍງ່າຍ ແໜ້ນໜ້າເອິກ ຫາຍໃຈບໍ່ອອກຈັ່ງຊີ້. ອັນນີ້ປະມານນີ້ເນາະ ອະທິບາຍໃຫ້ຟັງປະມານນີ້ເນາະ. ຕໍ່ມາອັນທີສອງແມ່ນໂລກທາສຊີເມຍເນາະພີ່ນ້ອງ. ໂລກທາສຊີເມຍນີ້ເປັນໂລກທີ່ເກີດຈາກພັນທຸກຳເນາະ ຈາກພໍ່ຈາກແມ່ບໍຈັ່ງຊີ້. ບາງເທື່ອກໍອາດຊິເກີດຈາກຜູ້ກ່ຽວເອງເນາະ ເຮັດໃຫ້ເລືອດຈາງ ເຮັດໃຫ້ເລືອດຈາງ ເລືອດແຕກງ່າຍ ເຮັດໃຫ້ເກີດມີອາການແບບວ່າເລືອດຈາງແຫຼະພີ່ນ້ອງ. ເລືອດຈາງ ເຫຼືອງ ໂຕເຫຼືອງ ຕາເຫຼືອງເນາະ ຮູ້ສຶກແບບເປັນຄົນແບບຄືຫິວຫຼັບຫິວນອນ ເປັນຄົນແບບເມື່ອຍມຶນ ບໍ່ແຂງບໍ່ແຮງຈັ່ງຊີ້ນະພີ່ນ້ອງ. ເອີ້ນວ່າມີເລືອດຈາງ ຫຼືເອີ້ນເກີດຈາກເລືອດຈາງເນາະ ເກີດຈາກມີພະຍາດແຊກຊ້ອນຫຼາຍຢ່າງຫັ້ນແຫຼະ ວ່າງ່າຍໆຊະ. ເວົ້າຫຼັກໆກໍແມ່ນວ່າເກີດຈາກອາການແບບເຮັດໃຫ້ເລືອດຈາງເນາະພີ່ນ້ອງເນາະ ເຮັດໃຫ້ເລືອດຈາງ ໂລກທາລັດຊີເມຍນີ້ພີ່ນ້ອງ. ເຮັດໃຫ້ເມັດເລືອດແດງນີ້ຜິດປົກກະຕິເນາະ ແລະກະຈົນນຳໄປສູ່ເລືອດຈາງເນາະ ເລືອດຈາງ ເຮັດໃຫ້ເມັດເລືອດແດງນີ້ຜິດປົກກະຕິ ແລະກະເຮັດໃຫ້ເລືອດຈາງ ກະເຮັດໃຫ້ເມື່ອຍງ່າຍ ສັ່ນທະທົດທະທ້າວເນາະ ຄືກັບຄົນບໍ່ມີເຫື່ອມີແຮງ ເມື່ອຍ ເກີດມີມາບວກກັບໂລກທີ່ວ່າແພນິກ ເກີດຈາກຄວາມວິຕົກກັງວົນຕ່າງໆນີ້ ສອງຢ່າງນີ້ເຂົ້າໄປ ຈະເຮັດໃຫ້ຄົນນີ້ເກີດມີຄວາມຢ້ານ ຄວາມຫຼອນນະ ວ່າງ່າຍໆຊະ. ຕາເສືອກຕາສົ້ນ ຕີນໂກບ ມືງໍເຂົ້າ ສະທົດທ້າວ ເກີດມີຄວາມວິຕົກກັງວົນ ຫາຍໃຈບໍ່ອອກ ແໜ້ນໜ້າເອິກ ເມື່ອຍ ຈັ່ງຊີ້ນະພີ່ນ້ອງ. ເປັນລັກສະນະແບບນີ້ເນາະພີ່ນ້ອງເນາະ. ນີ້ເອີ້ນວ່າພະຍາດໂລກແພນິກ ຫຼືວ່າໂລກທາລັດຊີເມຍເນາະພີ່ນ້ອງເນາະ. ໂລກແພນິກ ແລ້ວກະໂລກທາລັດຊີເມຍເນາະ. ໜຶ່ງແມ່ນໂລກແພນິກ ສອງມານີ້ແມ່ນໂລກທາລັດຊີເມຍເນາະພີ່ນ້ອງເນາະ. ປະມານນີ້ເນາະ ອັນນີ້ຈຳຄວາມແພດເພິ່ນເວົ້າມາເນາະ. ເຮັດໃຫ້ນ້ອງສາວບໍ່ສະບາຍເນາະ ກະສອງພະຍາດນີ້ແຫຼະພີ່ນ້ອງ. ເພິ່ນກະຮຽນແພດຄືກັນ ປີ 2 ພີ່ນ້ອງ ປີ 2 ແຕ່ວ່າກະຍ້ອນວ່າເພິ່ນຮຽນໜັກບໍ ຫຼືວ່າຫິວຫຼັບຫິວນອນເນາະ. ເພາະວ່າຮຽນແພດນີ້ມັນຕ້ອງໄດ້ລົງຍາມໂຮງໝໍ ກາງຄ່ຳກາງຄືນ ກາງເວັນກະຍາມ ຈັ່ງຊີ້ນະ. ບໍ່ແມ່ນງ່າຍເດີ ຮຽນແພດນີ້. ຜູ້ສຸຂະພາບບໍ່ດີບໍ ຈັ່ງຊີ້ ມັກເຈັບມັກເປັນນີ້ ຫິວຫຼັບຫິວນອນບໍ່ໄດ້ ຈັ່ງຊີ້ ກະມີສ່ວນຄືກັນເນາະ ກະມີສ່ວນຄືກັນ. ບາງຄົນກະລົ້ມປ່ວຍ ບາງຄົນກະເປັນລົມເປັນແລ້ງໄດ້ ເມື່ອຍໄດ໋ພີ່ນ້ອງເອີຍ. ບວກກັບຄົນສຸຂະພາບບໍ່ດີແດ່ ຈັ່ງຊີ້ ໂອ້ ຍາກ ຍາກ ຍາກ. ເພາະສະນັ້ນແຫຼະ ໂອ້ ຕ້ອງເຂັ້ມແຂງເກັ່ງເນາະ ຈັ່ງໄດ້ຮຽນແພດໄດ້ເດ້ພີ່ນ້ອງເອີຍ. ບ່າວບ້ານລອດມາຄິດເບິ່ງແລ້ວ ໂອ້ ມັນບໍ່ແມ່ນເລື່ອງງ່າຍເດ້. ເຈົ້າຕ້ອງເສຍສະຫຼະເວລາຫຼາຍຢ່າງ ຮຽນວ່າຮຽນຍາກແລ້ວນະ. ສຳລັບຄົນທີ່ວ່າເວົ້າໂດຍລວມແຫຼະ ທົ່ວໄປແຫຼະເນາະ ມັນກະຍາກເບິດແຫຼະ ຮຽນເນາະ ມັນກະມີອັນງ່າຍອັນຍາກ ແຕ່ວ່າມັນບວກກັບສຸຂະພາບຄົນເຮົາມັນບໍ່ຄືກັນເນາະ ມັນບໍ່ດີນີ້ແຫຼະພີ່ນ້ອງ. ສຸຂະພາບເຮົາມັນບໍ່ດີ ມັກເຈັບມັກເປັນຢູ່ແລ້ວ ເປັນຄົນພະຍາດຢູ່ແລ້ວ. ການທີ່ມາຫິວຫຼັບຫິວນອນຈັ່ງຊີ້ ຮຽນໜັກແດ່ ຮຽນຂຸ້ນແດ່ ຮຽນໜັກ ຮຽນຂຸ້ນ ເຂັ້ມຂຸ້ນແດ່ ແລ້ວກະມາລົງຍາມໂຮງໝໍເນາະ ກາງຄືນ ກາງເວັນ ຖືກຍາມກາງເວັນກາງຄືນແດ່ ກະເຮັດໃຫ້ເກີດມີຄວາມວິຕົກກັງວົນ ພັກຜ່ອນບໍ່ພຽງພໍແດ່ ເມັດເລືອດຂາວຂຶ້ນແດ່ ຈັ່ງຊີ້ນະ. ມັນກະບໍ່ສະບົມສະບາຍຫຼາຍເນາະພີ່ນ້ອງເນາະ. ອັນນີ້ເວົ້າສູ່ຟັງເນາະພີ່ນ້ອງເນາະ. ຄົນເຈັບຫຼາຍເດີພີ່ນ້ອງເດີ ຢູ່ໃນແຂວງຈຳປາສັກນີ້ ຄົນມາປ່ຽນຜັດກັນອອກກັນເຂົ້າ. ແຕ່ວ່າໂລກທີ່ມັກເປັນປັດຈຸບັນນີ້ແມ່ນໂລກອັນນັ້ນເດີພີ່ນ້ອງ ໂລກປອດ ໂລກຕັບຕ່າງໆນີ້ ໂອ້ ເປັນຫຼາຍເດີພີ່ນ້ອງ ໂລກປອດ ໂລກຕັບຕ່າງໆ. ຊ່ວງນີ້ກະຊ່ວງຝົນເນາະ ລະວັງເລື່ອງໄຂ້ຍຸງນຳ ຄົນເປັນໄຂ້ຍຸງກະຫຼາຍຄືກັນ ໄຂ້ເລືອດອອກຫັ້ນນະພີ່ນ້ອງ. ບາງຄົນກະໄອຈົນນອນບໍ່ໄດ້ ໄອກະເປັນວັນນະໂລກກະຫຼາຍຄືກັນ ໄອຈົນນອນບໍ່ໄດ້ ໄອຈົນເລືອດອອກກະມີ. ໄອຈົນໜ້າແຫຼ້ໜ້າລຳ ໄອຈົນ ຂໍໂທດນຳ ຈົນສີ່ໃສ່ ຈົນຍ່ຽວໃສ່ສົ້ງໃສ່ຜ້າ. ໂອ້ຍ ບໍ່ງ່າຍເດີ ໂລກອັນນີ້ມີຄົນເປັນຫຼາຍເດ້ພີ່ນ້ອງ. ນີ້ກະບັນຍາກາດຍາມເຊົ້າພີ່ນ້ອງ ປ່ຽນແພດໝໍເພິ່ນກຳລັງປ່ຽນກະກັນ ຄົນກະເມືອ ຄົນກະມາເນາະ ຜູ້ອອກຍາມກະເມືອ ຜູ້ເຂົ້າຍາມກະມາໃໝ່ເນາະ ຜູ້ເຂົ້າຍາມກະມາໃໝ່ ປ່ຽນຜັດປ່ຽນກັນ. ນີ້ ຈູນີ້ແມ່ນເຂົາເມືອເນາະ ແພດໝໍເຂົາຈະເມືອ ຈະມີຈູໃໝ່ມາອີກນະ. ບັນຍາກາດຍາມເຊົ້າພີ່ນ້ອງ ບັນຍາກາດຍາມເຊົ້າ ເວລາ 7 ໂມງແລ້ວນີ້ ຕອນນີ້ 7 ໂມງ 1 ນາທີ ຍາມເຊົ້າທີ່ນະຄອນປາກເຊພີ່ນ້ອງເອີຍ. ບັນຍາກາດເຢັນສະບາຍ. ປະມານຢ້ານໄດ້ 7 ຢ້ານ 8 ໂມງພຸ້ນແຫຼະ ຈັ່ງໄດ້ເມືອ ຈັ່ງຊິໄດ້ເມືອນີ້. ບັນຍາກາດທີ່ເມືອງປາກເຊ ຝົນຕົກຄືນນີ້ເນາະ ແຈ້ງມາກະຊຸ່ມເຢັນ ບັນຍາກາດຟ້າຄຶ້ມງົວຝົນ ພີ່ນ້ອງເອີຍ. 7 ໂມງ 7 ໂມງເຊົ້າ. ອາກາດກຳລັງດີພີ່ນ້ອງເອີຍ ງຽບສະຫງົບ ເມືອງປາກເຊ ຍາມຝົນຕົກ ສີເພນໆ ເພິ່ນແດ່ ລົດຕິດ ລົດຫຼາຍ ສີເພນໆ ນີ້ ລົດເລີ່ມຫຼາຍ ແຕ່ວ່າຕອນນີ້ລົດບໍ່ຫຼາຍ ຍາມເຊົ້າ. ໂອ້ ຢູ່ພຸ້ນຈັກເຂົາເຈົ້າເຮັດອີ່ສັງ ເຂົາອອກແຮງງານບໍ່? ຄົນຫຼາຍໆ ຄົນຫຼາຍໆ ແນມໄປ ເຂົາອອກແຮງງານຫຍັງຈັກຢ່າງບໍ່? ແນມໄປເບື້ອງຂ້າງນັ້ນ ເຂົາໜ້າຈະແມ່ນເຂົາເຈົ້າອອກແຮງງານລວມເນາະ ຊາວໜຸ່ມອອກແຮງງານລວມ ແນມໄປໄກພຸ້ນ ຊາວໜຸ່ມອອກແຮງງານລວມ. ຕຽມອອກໂຮງໝໍແລ້ວມື້ນີ້ ຕຽມອອກໂຮງພະຍາບານແລ້ວພີ່ນ້ອງເນາະ. ດຽວເຮົາຊິຍ່າງໄປເບິ່ງວ່ານ້ອງສາວເຮົາກຽມເຄື່ອງກຽມຂອງແລ້ວແລ້ວບໍ່? ທ່ານໝໍໄດ້ເຊັນອອກແລ້ວບໍ່? ໜ້າຈະຍັງແຫຼະພີ່ນ້ອງເອີຍ ເພາະວ່າ 8 ໂມງ ທ່ານໝໍເພິ່ນມາເນາະ ເພິ່ນມາຮອດ 8 ໂມງແລ້ວ ເພິ່ນກໍຈະເຊັນອະນຸມັດອອກໃຫ້ເນາະ. ລໍຖ້າ 7-8 ໂມງພຸ້ນແຫຼະ ຈັ່ງຊິໄດ້ອອກໂຮງບານ. ໂຮງພະຍາບານ. 8 ໂມງແລ້ວເນາະ ທ່ານໝໍມາເນາະ ຈັ່ງຊິໄດ້ອອກເນາະ. ບັນຍາກາດທາງນອກເນາະ ໂຮງພະຍາບານແຂວງຈຳປາສັກພີ່ນ້ອງ ຄົນເຈັບຫຼາຍ ຕຸກໆ ໃຫ້ບໍລິການ. ຢາກນອນບໍ່? ນ້ອງສາວ ລໍຖ້າທ່ານໝໍມາເຊັນໃຫ້ເນາະ ອະນຸມັດໃຫ້ ພໍດີ ປະມານ 8 ໂມງພຸ້ນແຫຼະ ຈັ່ງຊິໄດ້ອອກພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍຊິໄດ້ຈົບ ຫຼືວ່າປິດຄລິບໄວ້ແຕ່ພຽງສ່ຳນີ້ເນາະ. ພົບກັນຄລິບໜ້າເດີພີ່ນ້ອງ ເຈີກັນຄລິບໜ້າເນາະ. ເຂົາເຈົ້າເຈັບເປັນ ເຂົາເປັນໂລກປອດ ໂລກໄອ ຫຼາຍພີ່ນ້ອງເອີຍ. ອັນນີ້ບໍ່ແມ່ນຫ້ອງພິເສດເນາະ ເປັນຫ້ອງລວມ.